ແສງອາທິດ ຫຼືວ່າໄຟຟ້ານີ້ແຫຼະ. ອໍ ເຈົ້າຢາກມາຖາມຄືນທີ່ວ່າຂ້ອຍຊື້ໃຫ້ໃນຕອນນັ້ນບໍ່? ໂດຍ. ເອີ. ວ່າເປັນຈັງ ອີຫຍັງນະ? ຮະ? ມັນຍັງໃຊ້ໄດ້ບໍ່ ຫຼືວ່າເປັນຈັ່ງໃດ? ອໍ ຂ້ອຍຊິເວົ້າໃຫ້ເຈົ້າຟັງ ແລ້ວກໍແຈ້ງ FC ເບິດທຸກທ່ານທີ່ ໂດຍ ຕິດຕາມຢູ່ເນາະ. ໂດຍ ໂດຍ. ລະເລື່ອງແສງໂຊລາເຊວນະ ຂ້ອຍລະສຸດຄວາມສາມາດແລ້ວ ບ່າວຈ່ອຍເອີຍ. ໂດຍ. ເພາະວ່າຫຍັງ ຂ້ອຍເຮັດທຸກອັນ ຊື້ໝູນແບ່ງໄປໃສ່ໃໝ່ກໍຊື້ແລ້ວຫັ້ນນະ. ແລ້ວໝໍ້ໄຟກໍຂ້ອຍເອົາເມືອສາກເບິ່ງ ເອົາໝໍ້ສາກ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ່ອຍ Channel ເລີຍ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງບ່າວຈ່ອຍກໍຊິມາຖາມເລື່ອງການຊ່ວຍເຫຼືອທ່ານໝໍ ເລື່ອງໄຟຟອກ ໄຟໂຊລາຊອກ ໂຊລາເຊວ ໄຟຟ້ານີ້ແຫຼະພີ່ນ້ອງເນາະ. ຊິມາຖາມບ່າວບອດເພິ່ນວ່າດຳເນີນການໄປເຖິງໃນກັນແລ້ວພີ່ນ້ອງ ໄປເຖິງໃສກັນເນາະ. ຈັ່ງໃດກໍຊິໄປພູດຄຸຍ ແລ້ວກໍໄປໂອ້ລົມກັບບ່າວບອດວ່າເພິ່ນຊິເຮັດແນວໃດ ເພິ່ນຊິດຳເນີນການແບບໃດເນາະ. ເຮົາກໍຕ້ອງໄປຖາມເພິ່ນດ້ວຍຄວາມຈາກປາກເພິ່ນ ໃຫ້ມັນລະອຽດແບບໃດຫັ້ນນະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງ ແລ້ວກໍພູດຄຸຍເນາະກັບບ່າວບອດວ່າເພິ່ນຊິດຳເນີນການແບບໃດ ກໍໄປລໍລຸ້ນນຳກັນພີ່ນ້ອງເນາະ. ເຫດແລະຜົນທີ່ວ່າບ່າວບອດຊິວ່າແນວໃດ ຊິພູດແນວໃດ ກໍເຮົາກໍຕ້ອງໄປຖາມເພິ່ນເນາະ. ມື້ນີ້ກໍຊິໄປພູດຄຸຍນຳກັນພີ່ນ້ອງເອີຍເນາະ. ປະ ບໍ່ຊັກຊ້າເສຍເວລາ ຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈ່ອຍແດ່ເນາະພໍ່ແມ່ພີ່ນ້ອງ. ກໍຢາກໃຫ້ພໍ່ແມ່ພີ່ນ້ອງ FC ເບິ່ງຄລິບບ່າວຈ່ອຍນຳແດ່ພີ່ນ້ອງເນາະ. ກໍຢາກ ຊ່ວງນີ້ກໍຄົນດູຄລິບບ່າວຈ່ອຍກໍນ້ອຍແດ່ພີ່ນ້ອງເອີຍເນາະ. ກໍຢາກໃຫ້ດູຍາວໆແດ່ ເປັນກຳລັງໃຈໃຫ້ແດ່. ເຖິງບ່າວຈ່ອຍຈະພູດເວົ້າບໍ່ຄ່ອຍເກັ່ງ ກະເກະໆກະໆ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ ທຸກທ່ານທຸກຄົນທີ່ເຂົ້າມາດູມາຊົມຊ່ອງບ່າວຈ່ອຍ Channel ພີ່ນ້ອງເນາະ. ເປັນກຳລັງໃຈໃຫ້ບ່າວຈ່ອຍເນາະ ກະສູ້ຕໍ່ໄປພີ່ນ້ອງເນາະ. ທາງບ່າວຈ່ອຍກະສູ້ຕໍ່ໄປນັ້ນແຫຼະ. ກະຈັ່ງໃດກະຊິໄປພູດຄຸຍ ແລ້ວກະໄປລົມກັບບ່າວບອດເລີຍເນາະພີ່ນ້ອງ. ບໍ່ຊັກຊ້າເສຍເວລາເນາະພໍ່ແມ່ພີ່ນ້ອງເນາະ. ທາງບ່າວຈ່ອຍກະເວົ້າດົນເຕີບແລ້ວແຫຼະພີ່ນ້ອງເນາະ. ຈັ່ງໃດກະໃຫ້ເປັນກຳລັງໃຈນຳກັນພີ່ນ້ອງເອີຍເນາະ ທຸກຄູ່ທຸກຄົນພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ເອົາລົງຄລິບເນາະ. ໂອເຄພີ່ນ້ອງ ສະບາຍດີບ່າວບອດ. ໂດຍ ສະບາຍດີເດີ FC ສະບາຍດີ FC ເນາະ FC ບ່າວບອດ ແລ້ວກໍ FC ບ່າວຈ່ອຍນຳພີ່ນ້ອງເອີຍ. ຮະ ບ່າວຈ່ອຍ ເຈົ້າມີເລື່ອງໃດຢາກມາລົມກັບຂ້ອຍດຽວນີ້ ຄືວ່າໂທນັດຂ້ອຍມານີ້? ມີເລື່ອງພູດຄຸຍເລື່ອງຊ່ອຍທ່ານໝໍນີ້ແຫຼະ. ອໍ ເລື່ອງການຊ່ວຍເຫຼືອທ່ານໝໍນີ້ບໍ່? ແມ່ນ. ການຊ່ວຍເຫຼືອໃນດ້ານໃດລະບັດນີ້? ດ້ານໄຟແສງອາທິດ ຫຼືວ່າໄຟຟ້ານີ້ແຫຼະ. ອໍ ເຈົ້າຢາກມາຖາມຄືນທີ່ວ່າຂ້ອຍຊື້ໃຫ້ໃນຕອນນັ້ນບໍ່? ໂດຍ. ເອີ. ວ່າເປັນຈັງ ອີຫຍັງນະ? ຮະ? ມັນຍັງໃຊ້ໄດ້ບໍ່ ຫຼືວ່າເປັນຈັ່ງໃດ? ອໍ ຂ້ອຍຊິເວົ້າໃຫ້ເຈົ້າຟັງ ແລ້ວກໍແຈ້ງ FC ເບິດທຸກທ່ານທີ່ ໂດຍ ຕິດຕາມຢູ່ເນາະ. ໂດຍ ໂດຍ. ລະເລື່ອງແສງໂຊລາເຊວນະ ຂ້ອຍລະສຸດຄວາມສາມາດແລ້ວ ບ່າວຈ່ອຍເອີຍ. ໂດຍ. ເພາະວ່າຫຍັງ ຂ້ອຍເຮັດທຸກອັນ ຊື້ໝູນແບ່ງໄປໃສ່ໃໝ່ກໍຊື້ແລ້ວຫັ້ນນະ. ແລ້ວໝໍ້ໄຟກໍຂ້ອຍເອົາເມືອສາກເບິ່ງ ເອົາໝໍ້ສາກໄຟຟ້າຂ້າງແນ່ກໍບໍ່ເຂົ້າ. ຂ້ອຍລະຢ້ານມັນເປັນນຳໝໍ້ໄຟບາດນີ້ ລະຂ້ອຍລະຊິ ໃນຄວາມຄິດຂ້ອຍນະ ຂ້ອຍຊິເອົາໄປສົ່ງຮ້ານເຂົາຂາຍຄືນ. ອໍ. ແລ້ວເຂົາ ເທື່ອເຂົາບໍ່ຮັບເນາະ ເທື່ອຮ້ານເຂົາປະຕິເສດແລ້ວວ່າໄດ້ອອກຈາກຮ້ານລະບໍ່ເອົາຄືນ ຖ້າເຂົາປະຕິເສດແບບນີ້. ໂດຍ. ລະທາງຂ້ອຍລະຊິໄດ້ຖ່າຍຄລິບປະຈານຮ້ານເຂົາເລີຍ ແລ້ວກະຊິບໍ່ຊື້ຈັກເທື່ອນະ. ໂດຍ ໂດຍ. ໃນຮ້ານນັ້ນ ເພາະວ່າເຮົາຊື້ກະເບິດເງິນຫຼາຍແລ້ວ ເຮົາກະຢາກໃຊ້ແມ່ນລະວະ ເຮົາຈັ່ງຊື້ເນາະ. ໂດຍ ໂດຍ. ແຕ່ວ່າຕ້ອງໃຫ້ເຮົາໄດ້ໃຊ້ ຈັກນິດຈັກໜ້ອຍກະຍັງດີ. ແມ່ນ ເຮົາຊື້ແພງລະ ຖ້າບໍ່ຮັບປະກັນໃຫ້ເຮົາຈັກນິດ ມັນກະ ມັນຫຼຸບເຮົາໂພດດອກເນາະ. ມັນກະເປັນໄປບໍ່ໄດ້ຢູ່ເດ້ເນາະ ບໍ່ຮັບປະກັນ. ເປັນໄປໄດ້ຢູ່ ແຕ່ວ່າມັນຫຼຸບເຮົາ. ເຂົານະມັນເປັນໄປໄດ້ ແຕ່ວ່າມັນຫຼຸບເຮົານີ້ນະ. ອໍ ເຮົາກໍຕ້ອງມີສ່ວນໄດ້ຈັກເລັກຈັກນ້ອຍນະທີ່ເນາະ. ລະຂ້ອຍລະຊິເອົາໄປຂາຍຄືນບາດນີ້. ເຈົ້າຊິໄປຂາຍຄືນ ໄດ້ເທົ່າໃດກໍ ເຂົາໃຫ້ເທົ່າໃດກໍຈັ່ງວ່າກັນ ຄັນເຂົາໃຫ້ຕາມລາຄາໜ້ອຍເກີນ ເຮົາກໍບໍ່ຂາຍໃຫ້ແລ້ວ ເອົາມາຈູດຖິ້ມ. ອໍ ມັນໃຊ້ບໍ່ໄດ້ເດ້ ແລ້ວຊິຖ່າຍປະຈານບໍ່ໃຫ້ເຂົາໄດ້ຂາຍອີກ. ອໍ ແບບນັ້ນ. ໂດຍ ແມ່ນ. ແຕ່ວ່າຍັງບໍ່ໄດ້ສ້ອມບໍ່ ຫຼືວ່າແນວໃດຕອນນີ້ນະ? ກະບໍ່ຈັກແນວແລ້ວຊິສ້ອມກໍໄດ້. ອໍ ມັນບໍ່ຈັກກ່ຽວກັບໂຕເດ້ ໂຕໃດກໍໄດ້ ມີແຕ່ວ່າຊິເອົາໄປຂາຍຄືນ ຫຼືວ່າເຈົ້າມີງົບຊິເຂົ້າໄຟໃຫ້ລາວບໍ່ ຫຼືວ່າແນວໃດ? ຄັນວ່າໄປຂາຍຄືນໄດ້ເທົ່າໃດເທົ່າໃດ ຄັນເຈົ້າມີງົບເຂົ້າໄຟກໍຊິເອົາມາອັນ ສົມທົບ ສົມທົບທຶນໃຫ້ເຈົ້າ. ອໍ ອັນນີ້ກໍໄດ້ຍິນຈາກຜູ້ໃຫຍ່ເພິ່ນເວົ້າຊື່ໆ ອັນນີ້ກໍຍັງບໍ່ແນ່ໃຈວ່າເພິ່ນຊິເຂົ້າໃຫ້ຫຼືບໍ່ເຂົ້າຫັ້ນນະ. ໂອ້ ໄດ້ຍິນແວ່ວໆບໍ່? ແມ່ນ ກໍເລີຍມາຖາມທາງບ່າວບອດວ່າ ເລື່ອງວ່າໂຊລາເຊວສ້ອມໄດ້ແລ້ວບໍ່ ຫຼືວ່າ ອໍ ສ້ອມບໍ່ໄດ້ກໍຄຸຍກັນອີກທີໜຶ່ງຫັ້ນນະ. ທາງເວົ້ານີ້ມີຜູ້ຫຼັກຜູ້ໃຫຍ່ເພິ່ນຈັບຈາບມາບໍ່? ແມ່ນ. ອໍ ຄ່າເຂົ້າໄຟນີ້ມັນໄກປານນັ້ນ ສູງເຕີບໄດ໋ບ່າວຈ້ອຍເອີຍ. ຈາກຄ່າວໆ ຂ້ອຍຖາມອັນທາງອັນ ເທົ່າໃດ? ເຈົ້າຖາມ ການຈັດຕັ້ງບ້ານເພິ່ນນະ ເພາະວ່າຂ້ອຍເຄີຍຖາມມາເທື່ອໜຶ່ງແລ້ວ ເພິ່ນວ່າປະມານ 45,000 ເພິ່ນວ່າ. ອໍ ທັງຄ່າສ້າງ ແລ້ວກໍສາຍໄຟຖ້າແຕ່ໃຕ້ ເພິ່ນວ່ານະ ປະມານນັ້ນເນາະ. ແມ່ນ. ເພາະວ່າຖ້າໃກ້ກໍຊິບໍ່ແພງດອກ ໝື່ນດຽວ ຖ້າດຶງລົງໄປເລີຍນະ. ແມ່ນ. ຖ້າເສົາມັນມີຢູ່ແລ້ວນີ້ ເພື່ອເສົາ ແລ້ວກໍ ແມ່ນ ສາຍໄຟ ຄ່າສ້າງ ຂຸດເສົາ ເຮັດອີກທຸກຢ່າງນະ ໃນ ຢ່າງໜ້ອຍກໍສອງເສົາພຸ້ນແຫຼະ ຄິດວ່າ. ສອງເສົາບ້າ ສອງເສົາ ຫຼືສາມເສົາ ຮອດ ບໍ່ ລະດັບສີ່ເສົາ ສີ່ເສົາພຸ້ນຕິ. ແມ່ນ. ອໍ ກໍຕ້ອງ ພຸ້ນແຫຼະ ເພາະວ່າຂ້ອຍເຄີຍສັງເກດມາເບິ່ງແລ້ວຫັ້ນນະ. ຫຼືວ່າເຈົ້າມີອັນໂຄງການຊິຊ່ອຍລາວບໍ່? ແມ່ນ ມີໂຄງການວ່າຊິຊ່ອຍລາວ. ໂອ້ ຄັນວ່າບ່າວບອດວ່າເຮັດບໍ່ໄດ້ແລ້ວ ກໍຊິໄປແຈ້ງເພິ່ນທີໜຶ່ງວ່າຈັ່ງໃດກໍໄດ້. ແມ່ນ ຂ້ອຍເຮັດບໍ່ໄດ້ແລ້ວ ຂ້ອຍຍອມແລ້ວ ມີແຕ່ວ່າຂ້ອຍໄປຂາຍຄືນໄດ້ເທົ່າໃດລະ ຂ້ອຍຊິເອົາມາສົມທົບໃຫ້ເຈົ້າ ຄັນສົມມຸດວ່າເຈົ້າມີບໍ່ພຽງພໍ. ແມ່ນ. ຫຼືວ່າເຈົ້າມີພຽງພໍແລ້ວກໍຂ້ອຍຊິເອົາມາເກັບໄວ້ຊ່ອຍໃນດ້ານອື່ນ. ໂດຍໆ ແລ້ວແຕ່ ນະ. ເພາະວ່າກຳນົດຂ້ອຍນີ້ຊິບໍ່ໄດ້ຫຼາຍ ຂາຍຄືນນີ້ຊິປະມານລ້ານ ຫຼືວ່າ 2-3 ລ້ານ ປະມານນີ້ແຫຼະ. ເພາະວ່າອອກຈາກຮ້ານເຂົາແລ້ວເດ້. ແມ່ນ ຂອງມັນເຮົາຊື້ໄປແລ້ວ ເຂົາກໍ ເພາະວ່າຫຍັງຊື້ໄປແລ້ວ ມັນກໍບໍ່ໄດ້ມີໃບຮັບປະກັນ ຈັ່ງຊັ້ນຈັ່ງຊີ້ຫັ້ນນະ. ມັນລະເອົາຜິດເຂົາບໍ່ໄດ້ ແລະຂ້ອຍກໍຊິໄດ້ເວົ້າຂໍອະນຸຍາດນຳ ຖ່າຍຄລິບລົງບໍ່ໃຫ້ໃຜໄປຊື້ອີກ. ເປັນຫຍັງຈັ່ງເຮັດແນວນັ້ນ? ເພາະວ່າໝູ່ບໍ່ຮັບປະກັນໃຫ້ເຮົາໄດ້ ຂອງທີ່ເຮົາຊື້ແພງແລ້ວ ໄປຊື້ນັ້ນ ໃຜຊິວ່າເຮົາໃຈຮ້າຍໃຈດຳກໍຢ່າເນາະ. ແມ່ນໆ ແມ່ນແລ້ວວ່າ ອັນນີ້ກໍເວົ້າຂໍອະນຸຍາດນຳບາດຄຳນຳ FC ເນາະ. ແມ່ນ ກໍຄືເລື່ອງຂອງເລື່ອງເຮົາຊື້ແພງແລ້ວນະ ປົກກະຕິແຕ່ລະຮ້ານມັນຕ້ອງມີໃບຮັບປະກັນ ໃບຮັບຮອງ ໃບຮັບປະກັນ ຖ້າໄປໃຊ້ບໍ່ໄດ້ກໍຕ້ອງທາງຮ້ານເຂົາໄປຕິດຕັ້ງໃຫ້. ອັນນີ້ເອົາໄປແລ້ວລະແລ້ວ ຄັນພວກເຮົາເຂົ້າໄປຖາມທຳອິດ ເພາະວ່າໃຊ້ໄດ້ທັງຕູ້ເຢັນ ພັດລົມ ຫຸງເຂົ້າ ໄດ້ຄົບ ພັດວ່າ ໂດຍໆ ມັນແນວນີ້ເຮົາຈັ່ງຊື້ອອກໄປ. ແມ່ນ ແຕ່ຕອນສຸດທ້າຍມັນເຮັດຫຍັງບໍ່ໄດ້ເລີຍ. ມັນໄຕ້ກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ ພີ່ນ້ອງເອີຍ. ໄປຊື້ໄປແລ້ວລະ ຈົມກວາມຢູ່ໃດນ້ຳກໍບໍ່ໄດ້ ເຮັດຫຍັງກໍບໍ່ໄດ້. ແບບວ່າໄດຫຍັງນີ້ຍັງມີຢູ່ບໍ່? ໄດນຳຂ້ອຍນະ. ແມ່ນ. ວ້າຍ ກໍມີຫັ້ນແຫຼ້ວ. ອໍ ແຕ່ວ່າຄັນວ່າມີກໍເອົາໄດນຳເຈົ້າມາລົງກໍໄດ້ເນາະ. ໂຍ ກໍໄດ້ຫັ້ນແຫຼ້ວ. ອໍ ຄັນວ່າມີໃຜ ເວົ້າ ຄັນວ່າເຈົ້າຊິມີແຜນການຊື້ແສງໂຊລາເຊວໃໝ່ ແລ້ວຂ້ອຍຂໍແນະນຳ ບໍ່ເຄີຍເຫັນທ່ານໃດທີ່ໃຊ້ໄປໄດ້ດົນ. ຢ່າງເຊັ່ນ ຍົກຕົວຢ່າງ ເຫັນເຮືອນນ້ອງແດງ ໃຊ້ຫຍັງກໍບໍ່ໄດ້ ສ້າງແບັດກໍບໍ່ເຕັມ. ແມ່ນ ອັນນັ້ນກໍໄດ້ ເຫັນບໍ່ ມັນເດືອດຮ້ອນນະ ໄດນ້ຳກໍພໍແຕ່ເປັນແວັດ ແວັດ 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 ແວັດ. ແມ່ນ ລາງເທື່ອວ່າ ຄັນວ່າເພິ່ນຊື້ເພີ່ມຈັກສອງອັນກໍມີເດ້ ເຮົາກໍບໍ່ຮູ້ ອັນນີ້ກໍອີກ ມັນກໍໜ້ອຍມີອັນແນວຕາຍຄືເກົ່າບໍ່ຈ້ອຍ? ເລື່ອງແນວຕາຍ ຫຼືວ່າໝໍ້ມັນມີຢູ່ແລ້ວ ໝໍ້ໄຟ ໜ້ອຍ ຜູ້ໃຫຍ່ເພິ່ນຊິຊ່ອຍເຫຼືອໄປຕະຫຼອດຊີວິດບໍ່ນະ? ອັນນີ້ ທາງທີ່ດີລະ ບ່າວບອດຂໍອອກຄວາມຄິດ ເອົາໄຟດີກວ່າເນາະ. ເຂົ້າໄຟໄດ້ລະ ເຂົ້າໄຟ ເຂົ້າໄຟດີກວ່າ ມັນ ຊິ ທ່ານໝໍກໍຊິແຂງແຮງໄປໜ້າລະ ມັນຊິຍືນຍາວແບບນັ້ນຊະ ຊິໄດ້ຫາເງິນມາເສຍຄ່າໄຟໄດ້. ແມ່ນ. ອັນນີ້ເທື່ອທ່ານໝໍແຂງແຮງວ່າໜ້າ ໄຟກໍຕາຍ ຜູ້ໃຫຍ່ກໍຢ່າຊ່ອຍລະ ພໍດີສຸດຄວາມຄິດ ຖ້ວມ ເຮັດຫຍັງບໍ່ໄດ້. ແມ່ນ ອັນນີ້ກໍເປັນຄວາມຄິດສ່ວນຕົວຂອງບ່າວບອດ ຖ້າຖືກກໍເອົາ ຜິດກໍໃຫ້ຖິ້ມ. ແມ່ນ ເດີ ຫຼື ຫຼືວ່າບ່າວຈ້ອຍມີຄວາມຄິດເຫັນແນວໃດ ໃຫ້ຖາມຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນຢາກຊ່ອຍ ຢາກຊ່ອຍ ເຮົາກໍຕ້ອງ ເຈົ້າລອງ ແນະນຳ ຖາມເພິ່ນ ເພິ່ນໃຫ້ໄດ້ເທົ່າໃດເຂົ້າໄຟ ໃນເມື່ອລາຄາທີ່ສ່ຳນັ້ນ ເພາະວ່າ ແມ່ນ ລະເຈົ້າໄດ້ເທົ່າໃດລະ ຂ້ອຍກະມາແຈ້ງຂ້ອຍ ເທື່ອຂ້ອຍມີເພີ່ມເຕີມຫັ້ນນະເດີ. ໂດຍ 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 ໄດ້ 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 ຖືວ່າ ເຮົາກໍຈະມາປຶກສາກັນ ມາຄຸຍກັນນັ້ນແຫຼະວ່າ ແມ່ນ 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 ແມ່ຜູ້ໃຫຍ່ໃຈດີ ຜູ້ທີ່ເຮັດເຮືອນນີ້ ເພິ່ນກໍຊິດີໃຈເດ້ນີ້ ຖ້າເພິ່ນໄດ້ເຫັນແບບນີ້. ໜ້າຈະ ເພາະວ່າເພິ່ນນະເບິດຫຼາຍແລ້ວ ຍ້ອນເຮັດເຮືອນ ຊື້ດິນຊື້ດອນ ທຸກຢ່າງນະ ແມ່ນຜູ້ທີ່ໃຈບຸນ ຜູ້ທີ່ເຮັດເຮືອນນີ້. ແມ່ນ ມີຜູ້ມາເພີ່ມເຕີມ ມີຜູ້ມາແຈມ ຫຼືວ່າມາເພີ່ມເຕີມແບບນີ້ນີ້ ເພິ່ນກໍສາທຸຍົກມືແຮງດີແລ້ວ ເຮົາກໍສາທຸນຳເພິ່ນ ພີ່ນ້ອງເອີຍເນາະ ເນາະ ແມ່ນ ກໍດີ ເປັນສິ່ງທີ່ດີ ຊ່ອຍກັນ ຊ່ຳນີ້ ຄົນລະເລັກຄົນລະນ້ອຍ ເລື່ອງແບບນີ້ບໍ່ ບ່າວຈ້ອຍ ແມ່ນ ໂທນັດຂ້ອຍນະ ກໍຢາກມາຖາມຮູ້ຊ່ຳນີ້ແຫຼະວ່າມັນຊິເປັນໄປໄດ້ຫຼືຈັ່ງໃດຫັ້ນນະ ເລື່ອງໄຟນັ້ນນະ. ເລື່ອງໄຟນະເປັນໄປໄດ້ຫຼືບໍ່ໄດ້ ມັນກໍແລ້ວແຕ່ຜູ້ໃຫຍ່ຂອງເຈົ້າເດີນະ ຜູ້ໃຫຍ່ທີ່ເບິ່ງ ເລື່ອງໄຟແສງອາທິດນີ້ວ່າມັນສ້ອມໄດ້ບໍ່ໄດ້ຫັ້ນນະ ມັນເປັນໄປບໍ່ໄດ້ແລ້ວຫັ້ນນະ ຂ້ອຍຍອມແລ້ວ. ຄັນວ່າມີຜູ້ຊິເຂົ້າໄຟໃຫ້ລາວກໍຍິນດີ ສາທຸຍໍມື ໂດຍ ທີ່ບຸນລາວ ທີ່ບ່າວບອນໄດ້ຍອມແລ້ວເນາະ ຈັ່ງໃດກະເຮົາຊິໄປປຶກສາຜູ້ໃຫຍ່ອີກທີໜຶ່ງ ວ່າຈັ່ງໃດກະຊິເອົາເຂົ້າໄຟ ຫຼືວ່າຊິເຮັດຈັ່ງໃດ ເລີ່ມດຳເນີນການຕໍ່ ກະຟັງໄປເລື້ອຍໆນີ້ ເຮົາກໍບໍ່ແນ່ໃຈ. ຄັນຊິຊື້ແສງໂຊລາເຊວອີກແລ້ວ ຂ້ອຍຂໍເຕືອນ ພໍກ່ອນ. ລອງປຶກສາລອງເບິ່ງ ແມ່ນ ເຮົາກະຍັງເວົ້າບໍ່ໄດ້ຄືກັນອັນນີ້. ຄັນສົມມຸດວ່າໃຫ້ໄດ້ເທົ່າໃດລະ ອັນນັ້ນເດີ ເພິ່ນຜູ້ໃຫຍ່ທີ່ບ່າວຈ້ອຍຄຸຍຢູ່ ທີ່ຕ້ອງການຊ່ວຍເຫຼືອລຸງໝໍນະ ເພິ່ນໃຫ້ໄດ້ເທົ່າໃດ ລະແມ່ນເຈົ້າລະໂທແຈ້ງຂ້ອຍ ຄຸຍກັນກັບຂ້ອຍເທື່ອ ບາງທີຂ້ອຍກະຊິໄດ້ຂໍຈາກຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ຮັກແພງທ່ານໝໍ ເພີ່ມເຕີມ ເພີ່ມເຕີມ. ອໍ ມັນຈັ່ງບໍ່ໜັກກະດັກກະເດາະ ບໍ່ໜັກ ມັນຍັງບໍ່ໜັກຜູ້ດຽວ ແລ້ວກໍຜູ້ໃຫຍ່ ຜູ້ທີ່ຮັກແພງທ່ານໝໍຫັ້ນລະ ແມ່ນໆ ຊ່ອຍໆກັນຄົນລະນິດລະໜ້ອຍ ຄົນລະໄມ້ລະມື ໂດຍໆ ນະ ເນາະ ເລື່ອງຂອງເລື່ອງນະ ແມ່ນ ມັນເປັນແບບນີ້ບ່າວຈ້ອຍ ເຮັດຫຍັງກໍຖ້າເຮັດຜູ້ດຽວໜັກໄດ໋ບ່າວຈ້ອຍ ໜັກ ແມ່ນໆ ເຮັດຫຍັງກໍ ເຊັ່ນເຈົ້າ ຖືວ່າລຳບາກຢູ່ເດ້ ຍໍດູໄມ້ທ່ອນນະ ໂອ້ຍ ຜູ້ດຽວໜັກບໍ່? ໜັກກໍແລ້ວ ໃຜຊິຍໍໄດ້ ຂ້ອຍຍໍ ນ້ອງແພດເດ້ ມັນກໍຂຶ້ນ ແລ້ວມັນກໍລຸກພຸດຜິດແລ້ວ ອາດຊິຍໍໄດ້ເນາະ ແມ່ນ ແນ່ ນີ້ລະ ຄົນເຮົາ ຫົວດຽວກະທຽມເລີຍ ກໍວ່າ ເລື່ອງຄົນທີ່ມາຢູ່ນຳທ່ານໝໍ ລຸງໝໍໃນຕອນນີ້ນະ ເພິ່ນມາຂໍຢູ່ກະດີ ມັນເປັນບຸນຂອງທ່ານໝໍ ແມ່ນ ເພິ່ນກະເປັນຄົນດີຢູ່ ເພິ່ນກະຊ່ອຍ ສຳລັບເຮົາເດ້ ເຮົາມອງຄົນດຽວ ສຳລັບເຮົາວ່າຄົນດີຢູ່ ແຕ່ວ່າມຸມມອງພາຍໃນເລິກໆ ເຮົາບໍ່ຮູ້ວ່າດີຫຼືບໍ່ດີ ເຮົາບໍ່ຈັກ ອັນນີ້ ມັນເປັນການດີຢູ່ ທີ່ເພິ່ນມາຢູ່ ພໍໄດ້ໜຶ້ງເຂົ້າເຮັດວຽກໃຫ້ທ່ານໝໍ ແມ່ນ ພໍໄດ້ໜຶ້ງເຂົ້າໜຶ້ງນ້ຳ ເພື່ອຍືດຍາວ ຢື້ເວລາເພື່ອໃຫ້ລຸງໝໍນີ້ແຂງແຮງໃນພາຍພາກໜ້າ ແມ່ນ ຖ້າປ່ອຍໃຫ້ລາວຢູ່ຜູ້ດຽວຕອນນີ້ກະຄືເຫັນນັ້ນແຫຼະ ສະພາບ ເຮັດຫຍັງບໍ່ໄດ້ ເຮັດຫຍັງກໍຍັງບໍ່ໄດ້ ພີ່ນ້ອງເອີຍ ແມ້ແຕ່ຊິເຮັດຢູ່ເຮັດກິນ ຫຼືວ່າຕັກນ້ຳໃສ່ປາກເຈົ້າຂອງກໍຍັງຢາກຍາກ ແມ່ນ ອັນນີ້ກໍໄດ້ເນາະ ແມ່ນ ຖືວ່າເປັນບຸນຂອງທ່ານໝໍ ຄັນໄດ້ໄຟຟ້າກັນເນາະ ແມ່ນ ຖືວ່າບຸນວາສະໜາ ແມ່ນ ເຮົາກໍດີໃຈນຳເພິ່ນ ໂຕເຮົາກໍຢາກຊ່ອຍເຖິງທີ່ສຸດຢູ່ ແມ່ນ ແຕ່ວ່າເຮົາກໍໄດ້ຊ່ອຍເປັນໜ້າເປັນຕາ ຊ່ອຍແລ່ນວຽກໃຫ້ນີ້ໄດ້ຢູ່ ແມ່ນ ຊ່ອຍປະມານນີ້ແຫຼະ ແລ່ນວຽກແລ່ນງານ ຖ້າວ່າໃຫ້ຊ່ອຍເລື່ອງເງິນເລື່ອງຄຳ ກໍຄືເຫັນນີ້ລະ ລົດຂອງແຕ່ລະຄົນຂີ່ເນາະ ແມ່ນ ມີແຕ່ລົດຈັກ ລົດເຮົາກໍຍັງຜ່ອນບໍ່ໄດ້ວິດຢູ່ຫັ້ນນະນີ້ ລົດຈັກຊິຊື້ກໍໄດ້ຫັ້ນນະ ບໍ່ຊ່ອຍໃຫ້ຄັກແລ້ວລົດຈີນຊ້ຳ ໂອ້ ຂ້ອຍກໍລົດອັນເປັນໜີ້ ເອົາ ຄັນຊິເວົ້າ ຮະ ຈັ່ງໃດກັນເນາະ ແມ່ນ ຄືຊິປະມານນີ້ ປະມານນີ້ແຫຼະ ເຮົາກໍມາຖາມກັບອັນນັ້ນຊື່ໆ ດອກ ຄ່າວໆ ກໍບໍ່ມີຫຍັງຫຼາຍ ກວ່າລຸງໝໍຊິແຂງແຮງເນາະ ແມ່ນ ມີແຕ່ວ່າຄັນໄດ້ຮັບການຊ່ວຍເຫຼືອເພີ່ມເຕີມອີກ ກໍຖ້າວ່າບໍ່ພໍເນາະ ທ່ານໝໍ ອັນຜູ້ໃຫຍ່ທີ່ຢາກຊ່ອຍທ່ານໝໍຂອງບ່າວຈ້ອຍນີ້ນະ ຖ້າວ່າເພິ່ນໜັກລະເນາະ ໃນລາຄາ 45,000 ມັນກໍຕົກຢູ່ພັນກວ່າເນາະ ແມ່ນ ພັນກັບສາມສີ່ຮ້ອຍ ພັນກັບ 500 ຫຼຽນ 500 ພຸ້ນແຫຼະ ແມ່ນ ປະມານນັ້ນ 45,000 ປະມານພັນຫ້າຫົກຮ້ອຍຫຼຽນເນາະ ຫ້າຫົກຮ້ອຍນີ້ແຫຼະ ປະມານ ປະມານນັ້ນແຫຼະ ຜູ້ໃຫຍ່ນີ້ເພິ່ນຢູ່ຕ່າງປະເທດບໍ່? ເພິ່ນເປັນຄົນໄທ ແຕ່ວ່າເພິ່ນຢູ່ຕ່າງປະເທດ ອໍ ໂດຍ ໂດຍ ແລະຊື່ຂອງເພິ່ນ ເພິ່ນບໍ່ໄດ້ໃຫ້ອອກບໍ່? ເພິ່ນບໍ່ໄດ້ບອກຊື່ ໂອ້ ເພິ່ນບໍ່ປະນາມອອກ ບໍ່ອອກຊື່ອອກສຽງ ເພິ່ນວ່າ ຊ່ອຍດ້ວຍໃຈບໍ່? ຊ່ອຍດ້ວຍຄວາມເຕັມໃຈທີ່ວ່າບໍ່ ບໍ່ຢາກເວົ້າ ບໍ່ຢາກອອກຊື່ອອກສຽງຫັ້ນນະ. ຍິນດີນຳບ່າວຈ້ອຍ ຖ້າໄດ້ຊ່ອຍກໍໄດ້. ດຽວມີຫຍັງຖ້າມັນບໍ່ພໍກໍຂ້ອຍຊິໄດ້ຂໍຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນເຮັດເຮືອນໃຫ້ອີກ ຂໍຊ່ອຍອີກແລງຈັກເລັກຈັກນ້ອຍ ສົມທົບກັນເນາະ. ແມ່ນ ຄັນຊິໃຫ້ເພິ່ນຊ່ອຍຄູ່ອັນກະ ເຮົາກະເວົ້າຂໍອະນຸຍາດນຳ ບໍ່ແມ່ນວ່າເພິ່ນທຸກດອກ ສົງສານເພິ່ນ. ແມ່ນ ເພິ່ນໜັກແລ້ວ ເພິ່ນເບິດຫຼາຍແລ້ວຫັ້ນນະ. ແມ່ນໆ ກະອີ່ຕົນເພິ່ນ ເພິ່ນກະທຳການທຳງານຄືກັນຫັ້ນນະ ຫາເຊົ້າກິນຄ່ຳ. ບໍ່ແມ່ນວ່າເພິ່ນບໍ່ມີດອກ ເພິ່ນກະມີ ແຕ່ວ່າມັນເບິດຫຼາຍແລ້ວຫັ້ນນະ ກະຢາກໃຫ້ອັນເພິ່ນເບົາບາງນຳພາລະແບບນີ້ເນາະ. ກະຊ່ອຍກັນແບບ ແມ່ນຢູ່ ເຮັດໄດ້ຢູ່ຜູ້ດຽວ ກະແຕ່ວ່າຢາກໃຫ້ຊ່ອຍກັນຫັ້ນນະ. ແມ່ນໆ ຕ້ອງຟັງໄປ ເຮົາກໍບໍ່ແນ່ໃຈຄືກັນ ເຮົາກໍເວົ້າ ບໍ່ແນ່ໃຈຊ້ຳ ມາຖາມຂ້ອຍຫຍັງຊະບ່າວຈ້ອຍ? ກໍຖາມເນາະ ຄວາມເປັນຈິງເຮົາກໍບໍ່ ໂອ້ຍ ບ່າວຈ້ອຍ ຂ້ອຍກຳລັງດີໃຈເນາະ. ເຮົາກໍບໍ່ແນ່ໃຈເນາະວ່າເພິ່ນຊິຊ່ອຍຫຼືບໍ່ຊ່ອຍ ເພິ່ນໄດ້ຍິນເພິ່ນເວົ້າ ເຮົາກໍ ບໍ່ແລ້ວ ເວົ້າໄປ ຂ້ອຍຊິເວົ້າແຈ້ງໆ ຄັນເພິ່ນໄດ້ຖາມຊ່ຳນັ້ນແລ້ວ ເພິ່ນກໍຕ້ອງອັນຊິຊ່ວຍແລ້ວ ເພິ່ນຈັ່ງອັນເວົ້າ. ກໍຟັງເບິ່ງ ເນາະ ເຮົາກໍຍັງບໍ່ໄດ້ເງິນໄດ້ຄຳ ເຮົາກໍເວົ້າ. ຖ້າເພິ່ນບໍ່ຊິຊ່ວຍນີ້ ເພິ່ນບໍ່ເວົ້າດອກບ່າວຈ້ອຍເອີຍ. ແມ່ນ ເພິ່ນກໍຊິຊ່ອຍ ແຕ່ວ່າເພິ່ນກໍໃຫ້ມາຖາມ ແລ້ວກໍຟັງເຫດແລະຜົນຫັ້ນນະ. ຜົນມາບໍ່ ບ່າວແພັດ? ມີແຕ່ວ່າຕາມຂ້ອຍບອກແລ້ວບ່າວຈ້ອຍເອີຍ. ໂອເຄ ໂອເຄ ຈາກຄລິບນີ້ກໍບໍ່ມີຫຍັງຫຼາຍ. ຕາມຂ້ອຍບອກເລີຍ ຖາມຜູ້ໃຫຍ່ທີ່ເພິ່ນຢາກຊ່ອຍທ່ານໝໍນະວ່າ ປຶກສາເພິ່ນ ເຈົ້າຊ່ອຍໄດ້ຊ່ຳໃດ? ຖ້າເຈົ້າຊ່ອຍໄດ້ໝົດກໍແຮ່ງດີ. ສາທຸ ຍໍມື ກໍດີຕົວະເນາະ. ເພາະວ່າແມ່ໃຫຍ່ເພິ່ນກະເຮັດເຮືອນເບິດຫຼາຍແລ້ວ ຊື້ດິນປິ່ນປົວ ຊັກນ້ຳຊັກໃນ ແລ້ວຖ້າເພິ່ນຊ່ອຍບໍ່ໄດ້ເບິດ ແລ້ວເພິ່ນຊ່ອຍໄດ້ເທົ່າໃດກະເຈົ້າບອກຂ້ອຍນຳ ເພື່ອເພິ່ນສົມທົບນຳ. ຖ້າເພິ່ນບໍ່ສົມທົບແລ້ວກໍວ່າແລ້ວໄປຫັ້ນນະ. ເອົາຕາມມີຕາມເກີດ ເອົາຕາມມີຕາມເກີດ ໄດ້ຊ່ຳໃດກໍຊ່ຳນັ້ນແຫຼະ. ແມ່ນເດີ. ໂອເຄ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ ເວົ້າຫຼາຍມັນຍາວມັນຍືດເນາະ. ສະຫວັດດີ ແລະ ສະບາຍດີ. ແຕ່ວ່າຖ້າໄດ້ກໍ ພໍແລ້ວ ຍິນດີນຳເນາະ. ແມ່ນ ຍິນດີນຳທ່ານ ໃນໃຈຂ້ອຍກໍ ຖ້າມີພໍກິນພໍໃຊ້ກໍຢາກໃຫ້ຊ່ອຍຜູ້ທີ່ທຸກຍາກຫັ້ນລະເນາະ. ແມ່ນ ຜູ້ທີ່ຊ່ອຍເຫຼືອຕົວເອງບໍ່ໄດ້ ຊ່ອຍເຫຼືອບໍ່ໄດ້ ເຮັດຫຍັງບໍ່ໄດ້ຫັ້ນແຫຼະ. ອ່ະ ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ. ໂດຍ ຖ້າເກີດວ່າ ຜິດພາດ ຄລິບນີ້ເວົ້າອັນໃດບໍ່ເໝາະສົມ ກໍຂໍໂທດຂໍອະໄພ ກໍຕ້ອງໃຫ້ FC ຄອມເມັນຕິຊົມກັນໄດ້ ແມ່ນ ພີ່ນ້ອງເອີຍ ໃນຂໍ້ໃດຄຳໃດທີ່ບໍ່ສົມມາພາຄວນ ບໍ່ມ່ວນນວນຫູເນາະ. ແມ່ນ ກໍຕ້ອງທາງເຮົາສອງຄົນກໍຂໍໂທດຂໍອະໄພຈາກໃຈເດີພີ່ນ້ອງເນາະ. ກໍຂໍໂທດຂໍອະໄພຈາກໃຈ FC ທຸກທ່ານທຸກຄົນ. ເຮົາເວົ້າອັນນີ້ກໍເວົ້າຕາມຄວາມເປັນຈິງ ຊີວິດເນາະ ຊີວິດຈິງ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ FC ເບິດທຸກທ່ານ ສູ່ໝ່ອງສູ່ບ່ອນນະ ທີ່ເຂົ້າມາເບິ່ງມາຊົມ. ໂດຍ ຄລິບນີ້ກໍຊິຈົບຄລິບຊ່ຳນີ້ແຫຼະເນາະ. ໂດຍ ຝາກ FC ພໍ່ແມ່ພີ່ນ້ອງເຂົ້າມາເບິ່ງມາຊົມນີ້ ເບິ່ງຄລິບເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ ພໍເປັນກຳລັງໃຈໃຫ້ທາງຊຸມເຮົາທີ່ຍອດວິວບໍ່ຫຼວງບໍ່ຫຼາຍ. ແມ່ນ ພໍໄດ້ໃຫ້ມາ ໄດ້ເງິນມາເຕີມນ້ຳເມືອກນ້ຳມັນໄປຖ່າຍຄລິບຕໍ່ ໄດ້ເດີນໜ້າຊ່ອຍເຫຼືອຜູ້ທີ່ທຸກຍາກໄປກວ່ານີ້ອີກເນາະ. ໂດຍ ໂອເຄ ພີ່ນ້ອງ ບາຍບາຍ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະ. ສະບາຍດີເດີ. ໂອເຄເນາະ ພໍ່ແມ່ພີ່ນ້ອງເນາະ ຖ້າອັນຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ. ຖ້າວ່າ FC ທ່ານໃດເຫັນແລ້ວຢາກເພີ່ມເຕີມວ່າຢາກຊ່ອຍທາງທ່ານໝໍອີກກໍໄດ້ຄືກັນພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້. ທາງໝໍຈ່ອຍຂໍຈົບຄລິບລົງພຽງເທົ່ານີ້ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ FC ທີ່ຮັກແພງທຸກທ່ານທຸກຄົນ.